ນີ້ຄືຕະຫຼາດໃໝ່ເນາະ ຕະຫຼາດເຊົ້າໃໝ່. ເພິ່ນປ່ອຍເຂົ້າມາແລ້ວ ບັດເພິ່ນກໍບໍ່ກວດ ເພິ່ນບໍ່ເຄັ່ງປານໃດແລ້ວບັດນີ້. ຕົວນີ້ຍັງເປີດຫຼາຍກວ່າຕົວເກົ່າ ເປີດຫຼາຍກວ່າຕົວຕະຫຼາດເກົ່າເນາະ ຄົນມາຂາຍເຄື່ອງຫຼາຍກວ່າ. ລູກຄ້າກໍຍັງໜ້ອຍຢູ່ເນາະ ເຫັນສ່ວນຫຼາຍມີແຕ່ຄົນຂາຍ ເປີດຮ້ານລະ. ນີ້ ກາເຟຊິລຸກກໍຂາຍນີ້ເນາະ. ຮ້ານຂາຍເຄື່ອງກໍເປີດແລ້ວນີ້ນະ ຄົນບໍ່ຫຼາຍປານໃດ. ກໍບໍ່ມີລູກຄ້າເນາະ ມີແຕ່ຄົນຂາຍ ມີເລັກໆນ້ອຍໆ ເພາະວ່າ ບໍ່ມີລູກຄ້າ ມີແຕ່ມີຄົນຂາຍເນາະ ລູກຄ້າມີໜ້ອຍລົງ. ເພິ່ນກໍຍັງບໍ່ເຄັ່ງຂຶ້ນ ບໍ່ເຄັ່ງຄັດປານໃດ ແຕ່ວ່າກໍຮັກສາເອົາເອງແຫຼະ ໃຜກໍໄດ້ ຄວາມປອດໄພເນາະ. ງຽບເນາະ ນີ້ເປັນຫ້ອງນ້ຳ ງຽບ ງຽບ ງຽບເຫງົາ ງຽບເຫງົາຫຼາຍ. ທະນາຄານການຄ້າກໍເປີດປົກກະຕິເນາະ. ບາງຮ້ານເປີດ ບາງຮ້ານປິດ ໄປເລາະໄປທາງນີ້ລະ. ຄືຊິບໍ່ມີຫຍັງແລ້ວເນາະ ເອົາເທົ່ານີ້ລະ. ເຮົາກໍຂໍຂອບໃຈເດີທີ່ເບິ່ງ ແລະ ຊິໄດ້ປິດຄລິບຕົວນີ້ລະ. ກໍຂໍຂອບໃຈທີ່ເບິ່ງ ຢ່າລືມກົດແຊ ກົດໄລ ກົດ Subscribe ໃຫ້ແດ່ເດີ. ບາຍ.